ທາງຄະນະຜູ້ແທນການຮ່ວມມືເພື່ອການພັດທະນາສາທາລະນະລັດເກົາຫຼີ ແລະ ສະວິດເຊີແລນ ພ້ອມດ້ວຍຄະນະຈາກອົງການອາຫານໂລກ ໄດ້ສືບຕໍ່ລົງຢ້ຽມຢາມຊາວກະສິກອນທີ່ສະໜອງອາຫານທ່ຽງໃຫ້ກັບໂຮງຮຽນ ແລະ ຕິດຕາມເບິ່ງໂຄງການອາຫານທ່ຽງຢູ່ໂຮງຮຽນປະຖົມບ້ານຫ້ວຍຕອງ ເມືອງໄຊ ແຂວງອຸດົມໄຊ. ໃນວັນທີ 6 ມີນາ 2026 ທີ່ຜ່ານມານີ້, ຄະນະຜູ້ແທນການຮ່ວມມືເພື່ອການພັດທະນາສາທາລະນະລັດເກົາຫຼີ ແລະ ສະວິດເຊີແລນ ນຳໂດຍທ່ານ ຈຸງ ຍັງຊູ ເອກອັກຄະລັດຖະທູດສາທາລະນະລັດເກົາຫຼີປະຈຳລາວ, ທ່ານ ຈອງ ກາຣາບຣີເອີ ດູສ ຜູ້ອຳນວຍການພາກພື້ນປະຈຳຂົງເຂດແມ່ນ້ຳຂອງ ອົງການເພື່ອການພັດທະນາ ແລະ ການຮ່ວມມືແຫ່ງປະເທດສະວິດເຊີແລນ, ທ່ານ ມາກ ອັນເຣ ໂປຣ ຜູ້ຕາງໜ້າ ແລະ ອຳນວຍການອົງການອາຫານໂລກປະຈຳລາວ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຂັ້ນແຂວງຂັ້ນເມືອງ ໄດ້ສືບຕໍ່ລົງຢ້ຽມຢາມຊາວກະສິກອນທີ່ສະໜອງອາຫານໃຫ້ໂຮງຮຽນ ແລະ ຮຽນຮູ້ກ່ຽວກັບໂຄງການລິເລີ່ມຜະລິດສະບຽງອາຫານພາຍໃນທ້ອງຖິ່ນຂອງອົງການອາຫານໂລກ, ພ້ອມທັງຕິດຕາມການກະກຽມອາຫານທ່ຽງ ແລະ ຮັບຟັງການລາຍງານສະພາບລວມຂອງໂຮງຮຽນປະຖົມບ້ານຫ້ວຍຕອງ ເມືອງໄຊ ແຂວງອຸດົມໄຊ ທີ່ສາທາລະນະລັດເກົາຫຼີ ແລະ ສະວິດເຊີແລນໃຫ້ການສະໜັບສະໜູນ, ເຊິ່ງຈັດຕັ້ງປະຕິບັດໂດຍອົງການອາຫານໂລກ. ໃນໂອກາດນີ້, ທ່ານ ສີຈັນ ສັນຕິສຸກ ຜູ້ອຳນວຍການໂຮງຮຽນປະຖົມສົມບູນຫ້ວຍຕອງ ໄດ້ລາຍງານສະພາບລວມກ່ຽວກັບການປະຕິບັດກິດຈະກຳອາຫານທ່ຽງວ່າ, ເຊິ່ງແຕ່ກ່ອນບໍ່ມີໂຄງການອາຫານທ່ຽງ, ເຫັນວ່າໂຮງຮຽນມີອັດຕາການເຂົ້າຮຽນຍັງຕ່ຳ, ໂດຍສະເພາະເດັກຍິງ, ອັດຕາການປະລະສູງ ແລະ ມີອັດຕາການຂາດຮຽນສູງ. ແຕ່ພາຍຫຼັງທີ່ມີໂຄງການເຂົ້າມາ, ກໍຄືໂຮງຮຽນປະຖົມຫ້ວຍຕອງ ໄດ້ຮັບການສະໜັບສະໜູນຈາກອົງການອາຫານໂລກແຕ່ປີ 2008 ພາຍໃຕ້ຮູບແບບອາຫານວ່າງ ຫຼື ອາຫານເສີມ. ຈາກນັ້ນໄດ້ຫັນປ່ຽນມາເປັນອາຫານທ່ຽງໃນສົກປີ 2015. ອົງການອາຫານໂລກເຄີຍໄດ້ສະໜອງອາຫານປະເພດເຂົ້າສານ, ປາກະປ໋ອງ, ຖົ່ວເຫຼືອງ, ນ້ຳມັນພືດ. ຈາກນັ້ນມາໃນປີ 2019 ອົງການອາຫານໂລກໄດ້ມອບໂອນໃຫ້ກັບລັດຖະບານສືບຕໍ່ຈັດຕັ້ງປະຕິບັດ, ເຊິ່ງກະຊວງສຶກສາທິການ ແລະ ກິລາໄດ້ສະໜອງເປັນເງິນອັດຕາຈຳນວນ 1,000 ກີບຕໍ່ຄົນຕໍ່ຄາບ ແລະ ປັບຂຶ້ນມາເປັນ 5,000 ກີບຕໍ່ຄົນຕໍ່ຄາບໃນສົກຮຽນນີ້. ພາຍຫຼັງທີ່ມອບໂອນແລ້ວ, ທາງໂຄງການອາຫານໂລກໄດ້ສົ່ງເສີມກຸ່ມຊາວກະສິກອນ, ເຊິ່ງເຂົາເຈົ້າໄດ້ປະກອບສ່ວນຜົນຜະລິດໃສ່ອາຫານທ່ຽງໂຮງຮຽນເປັນປະຈຳ ແລະ ທາງຊຸມຊົນກໍມີການປະກອບສ່ວນເປັນພືດຜັກ, ເຄື່ອງປຸງ ເພື່ອເຮັດໃຫ້ກິດຈະກຳນີ້ມີຄວາມຍືນຍົງ. ປັດຈຸບັນກໍເຫັນວ່ານ້ອງນັກຮຽນໄດ້ກິນອາຫານອີ່ມໃນແຕ່ລະມື້ເຂົ້າຮຽນ, ເຮັດໃຫ້ການຮຽນຮູ້ໄດ້ດີ, ຊຶ່ງດຶງດູດນັກຮຽນໃຫ້ມາໂຮງຮຽນເປັນປົກກະຕິ, ຫຼຸດຜ່ອນອັດຕາການຂາດຮຽນ ແລະ ອັດຕາການປະລະ, ທີ່ສຳຄັນຊ່ວຍຫຼຸດຜ່ອນພາລະ ແລະ ລາຍຈ່າຍຂອງພໍ່ແມ່ ແລະ ພໍ່ແມ່ກໍສາມາດເຮັດວຽກທຳການຜະລິດໄດ້ໝົດມື້. ຊຸມຊົນມີຄວາມສາມັກຄີ ແລະ ເຫັນເຖິງຄວາມສຳຄັນ, ມີການປະກອບສ່ວນທັງແຮງງານ ແລະ ຜົນຜະລິດທ້ອງຖິ່ນ. ຈາກນັ້ນ, ຄະນະຜູ້ແທນຍັງໄດ້ສົນທະນາເຖິງບັນຫາຄວາມສະດວກ ແລະ ສິ່ງທ້າທາຍໃນອະນາຄົດ, ລວມທັງຮັບຟັງການເຜີຍແຜ່ຈັດຕັ້ງປະຕິບັດວຽກງານອາຫານທ່ຽງໃນຕໍ່ໜ້າ, ເນື່ອງຈາກວ່າບໍ່ມີການລົງທຶນໃດຈະສຳຄັນກວ່າການລົງທຶນໃສ່ການສຶກສາ.